ສະບາຍດີສາວເທັດ. ສະບາຍດີ. ໂດຍ ເຮັດຫຍັງຢູ່ຕອນນີ້? ບໍ່ໄດ້ເຮັດຫຍັງ ຢູ່ເຮືອນ. ຢູ່ເຮືອນ. ເຈົ້າຢູ່ຜູ້ດຽວບໍ່? ແມ່ນ. ເຈົ້າບໍ່ໄດ້ຢ້ານບໍ່? ບໍ່. ສາວເທັດກໍຢູ່ຜູ້ດຽວແຫຼະທຸກຄົນ. ມີຜູ້ບ່າວແລ້ວບໍ່? ຍັງ. ຄິດວ່າມີຜູ້ບ່າວ ວ່າຜູ້ບ່າວຊິໄປຫຼິ້ນຢູ່ນີ້ແຫຼະທຸກຄົນ. ບໍ່ມີໃຜມັກ. ແຕ່ສາວເທັດບອກວ່າບໍ່ມີຜູ້ບ່າວ ບໍ່ມີໃຜມັກແຫຼະທຸກຄົນ. ໃຜໃຈດີກໍມາເປັນແຟນໃຫ້ລາວແດ່ເດີ. ຕອນນີ້ລາວຍັງໂສດ ລາວຕ້ອງການແຟນເດີທຸກຄົນ. ສາວເທັດກໍມີແຕ່ຊ່ຳນີ້ທຸກຄົນ ບໍ່ມີເຮືອນໃຫຍ່ໆຄືຄົນອື່ນ. ຕອນນີ້ສາວສຸກກໍຊິໄປເຮືອນສາວຍັກເດີທຸກຄົນ ເພາະສາວເທັດກໍຊິພາສຸກໄປນຳກັນ. ໄປຖ່າຍຮູບ. ແມ່ນ. ໄປຖ່າຍຮູບຢູ່ໃສ? ນີ້ກໍເຮືອນສາວເທັດກໍຊ່ຳນີ້ແຫຼະທຸກຄົນ ບໍ່ມີເຮືອນໃຫຍ່ໆຄືຄົນອື່ນ. ສະບາຍດີ. ສະບາຍດີ. ສະບາຍດີສາວຍັກ ເຮັດຫຍັງຢູ່ຕອນນີ້? ຊິໄປຖ່າຍຮູບ. ຊິໄປຖ່າຍຮູບ. ແມ່ນ. ກັບໃຜ? ກັບ ສາວເທັດ. ແມ່ນ. ໂອ້ ທຸກຄົນ ຕອນນີ້ສາວຍັກກໍຍັງໂສດເດີທຸກຄົນ. ສະບາຍດີທຸກຄົນ ຕອນນີ້ສາວສຸກກໍມາຖ່າຍຄລິບນຳກັນກັບໝູ່ເນາະ ສາວຍັກກັບສາວເທັດເດີທຸກຄົນ. ຕອນນີ້ສາວສຸກກໍຊິໄປເຮືອນສາວເທັດນຳກັນເດີ. ໄປສາວຍັກ ໄປນຳກັນ. ກຳລັງແຕ່ງຕົວຊິໄປຖ່າຍຮູບເນາະ. ແມ່ນແລ້ວທຸກຄົນ ຕອນນີ້ສາວເທັດກະມາຖ່າຍຮູບເດີ. ຕອນນີ້ສາວເທັດກະຢູ່ເຮືອນເດີທຸກຄົນ. ສະບາຍດີສາວເທັດ. ສະບາຍດີ. ຊິໄປໃສຕອນນີ້? ຊິໄປໃສເນາະ? ຄືແຕ່ງຕົວງາມ. ໄປຖ່າຍຮູບ. ໄປຖ່າຍຮູບ. ແມ່ນ. ໄປຖ່າຍຮູບຢູ່ໃສ? ໄປຖ່າຍເຊບໍ່? ແມ່ນ. ແຄມເຊລະນອງ. ໂອ້ ຕອນນີ້ສາວສຸກກະເຈີສາວເທັດເນາະທຸກຄົນ ແຕ່ງຕົວງາມໆ. ນີ້ກະເຮືອນສາວເທັດກະຊ່ຳນີ້ແຫຼະທຸກຄົນ ບໍ່ມີເຮືອນໃຫຍ່ໆຄືຄົນອື່ນ. ໂອ້ ທຸກຄົນ ສົງສານເດ້ເນາະ. ຕອນນີ້ສາວສຸກກະຊິໄປຖ່າຍຮູບນຳສາວເທັດເດີທຸກຄົນ. ຕອນນີ້ກະຍັງສາວຍັກຖ້າຢູ່ເຮືອນ ໄປສາວເທັດໄປນຳກັນເລີຍ. ນີ້ ສະບາຍດີ. ສະບາຍດີ. ສະບາຍດີສາວຍັກ ເຮັດຫຍັງຢູ່ຕອນນີ້? ຊິໄປຖ່າຍຮູບ. ຊິໄປຖ່າຍຮູບ. ແມ່ນ. ກັບໃຜ? ກັບ ສາວເທັດ. ແມ່ນ. ໂອ້ ທຸກຄົນ ຕອນນີ້ສາວຍັກກະຍັງໂສດເດີທຸກຄົນ. ສາວຍັກກະງາມ ງາມໜ້າຮັກເດີທຸກຄົນ. ສາວຍັກກະແຕ່ງຕົວງາມ ງາມ ກະຊິໄປຖ່າຍຮູບນຳກັນເດີ. ຕອນນີ້ສາວສຸກກະຊິໄປຖ່າຍນຳໄດ້ບໍ່? ໄດ້. ໂອ້ ທຸກຄົນ ພໍດີເລີຍ ສາວສຸກກະມາ ເພາະວ່າສາວຍັກກະເປັນໝູ່ບ້ານຊາວບ້ານກຸນສີທຸກຄົນ. ສາວສຸກກະຄືກັນໄດ໋. ຕອນນີ້ກະຊິໄປຖ່າຍຮູບເນາະ. ແມ່ນ. ໄປນຳກັນ. ໂອ້ ທຸກຄົນ ນີ້ກະພໍສາວບ້ານກຸນສີແລ້ວເດີ ສອງຄົນ ສາວຍັກ ແລະ ສາວເທັດ ຄົນໜ້າຮັກເດີທຸກຄົນ. ໄປຖ່າຍຮູບແຄມເຊລະນອງເດີ ມ່ວນໆ. ໄປເດີ ໄປນຳກັນເດີ ໃຜຢາກມາກໍມາໄດ້ເດີທຸກຄົນ. ສາວຍັກ ສາວເທັດກໍຍັງໂສດຄືເກົ່າ ແມ່ນບໍ່ສາວຍັກ? ໂສດບໍ່? ແມ່ນ. ໂອ້ ໂສດຈັກເປີເຊັນ? 100% 100% ເລີຍ. ແມ່ນ. ໂອ້ ທຸກຄົນ ໃຜກະໃຈດີກະມາເປັນແຟນກັບລາວເດີ ລາວຍັງໂສດຍັງເສັ້ນນະທຸກຄົນ. ຕອນນີ້ກໍມາຖ່າຍຮູບນຳກັນເດີທຸກຄົນ. ນີ້ທຸກຄົນ ຕອນນີ້ກໍຮອດແຄມເຊລະນອງແລ້ວເດີ. ຕອນນີ້ກໍມາຖ່າຍຮູບນຳກັນກັບສາວຍັກກັບສາວເທັດເດີທຸກຄົນ. ສາວສຸກກໍໄປນຳກັນ. ໂອ້ ມ່ວນຫຼາຍ ທຳມະຊາດຢູ່ນີ້ທຸກຄົນ. ເຫັນທຸກຄົນ ສາວຍັກກະໜ້າຮັກ ສາວເທັດກະໜ້າຮັກທຸກຄົນ. ໂອ້ ທຳມະຊາດຢູ່ນີ້ກະງາມ ມ່ວນຫຼາຍທຸກຄົນ. ນີ້ທຸກຄົນ ມ່ວນຫຼາຍອີ່ຫຼີເດ້. ຈຸດນີ້ກະເຄີຍຖ່າຍຮູບເນາະ. ຈຸດບັດນີ້ວ່າ ສາວຍັກຈະບອກວ່າຖ່າຍຮູບບໍ່? ແມ່ນ. ໂອ້ ມ່ວນຫຼາຍທຸກຄົນ ໃຜຢາກມາກໍມາໄດ້ເດີ. ສາວຍັກ ສາວເທັດຖ້າຢູ່ນີ້ໄດ໋. ຖ່າຍຮູບນຳກັນເດີ. ຖ່າຍຮູບນຳກັນ. ໃຜສົນໃຈທັກມາເດີ. ເດີ ເອົາທຸກຄົນ ຕອນນີ້ເຮົາແລ້ວ ເຮົາມາຖ່າຍຮູບ ກະເຮົາຊິມາກັບບ້ານແລ້ວທຸກຄົນເນາະ. ຕອນນີ້ສາວຍັກກະກັບສາວເທັດກະຊິກັບບ້ານແລ້ວທຸກຄົນ. ຕອນນີ້ສຸກກະຊິໄປເດີ. ແລ້ວຖ່າຍຮູບໄດ້ເລີຍທຸກຄົນ. ອັນນີ້ກະສາວສຸກເນາະ. ເບິ່ງເດີທຸກຄົນ ແຕ່ງຕົວງາມໆ ຊິໄປຖ່າຍຮູບເດີ. ນີ້ກະແລ້ວຖ່າຍຮູບຊິກັບບ້ານເດີທຸກຄົນເອີຍ. ບິ່ງເດີທຸກຄົນ ຜູ້ໃດສົນໃຈທັກມາເດີ ສາວສຸກຍັງໂສດຢູ່ບໍ່? ໂສດຈັກເປີເຊັນ? ໂອ້ 100% ເລີຍເນາະ. ໂອ້ຍ ພັກກ່ອນເດີ ເມື່ອຍ ເມື່ອຍບໍ່? ຕອນນີ້ສາວສຸກກັບສາວແນງກໍມາຖ້າສາວເທັດເດີ ສາວເທັດກະເຫງົານິດໜ້ອຍທຸກຄົນ ຈັກເປັນຫຍັງທຸກຄົນ. ເບິ່ງສາວເທັດຍ່າງໄປນະ ກໍຄ່ອຍໄປ ບໍ່ຄືສາວແນງເລີຍ ໄວໄປ. ສາວເທັດເປັນຫຍັງ ສາວແນງ ເຈົ້າຮູ້ບໍ່? ບໍ່ຮູ້. ຈັກສາວເທັດອົກຫັກແລ້ວບໍ່? ໂອ້ໂຫ ຢ້ານ. ສາວເທັດອົກຫັກບໍ່? ຄືຍ່າງບໍ່ແບບນັ້ນ ຍ່າງໄວໆແມ້. ເບິ່ງທຸກຄົນ ທຳມະຊາດກໍງາມ ງາມ ມ່ວນຫຼາຍທຸກຄົນ. ໃຜຢາກມາກໍມາໄດ້ເດີ ສາວບ້ານກຸນຊີ ແຂວງສະຫວັນນະເຂດ ເມືອງນອງເດີທຸກຄົນ. ນີ້ສາວເທັດກໍມາແລ້ວທຸກຄົນ ຮອດແລ້ວເດີ. ສາວເທັດເປັນຫຍັງ? ອົກຫັກບໍ່? ບໍ່. ຄິດວ່າເຈົ້າອົກຫັກ. ໂອ້ ສາວແນງອົກຫັກບໍ່? ບໍ່. ບໍ່ ບໍ່ ບໍ່. ຢູ່ໂສດສະບາຍໃຈ. ໂອ້ ແບບນັ້ນບໍ່? ແມ່ນ. ເປັນຫຍັງເຈົ້າຄືບໍ່ຢາກມີແຟນ? ບໍ່ຢາກມີ. ບໍ່ຢາກມີ ຫຼືບໍ່ມີໃຜມັກ? ບໍ່ມີໃຜມັກ. ບໍ່ມີໃຜມັກ. ໂອ້ ແມ່ນ ຄິດວ່າບໍ່ຢາກມີ. ສາວເທັດເດ? ຢາກມີ ຢາກມີ ແຕ່ບໍ່ມີໃຜມັກ. ແບບນັ້ນບໍ່? ແມ່ນ. ອີ່ຫຼີບໍ່ນ້ອງ? ອີ່ຫຼີ. ຄິດວ່ານ້ອງຕົວະ. ບໍ່ມີໃຜເອົາ. ເອົາແນງ ສາວສຸກກະຊິຖາມພວກເຈົ້າສອງຄົນເດີ ວ່າສາວແນງຈັກປີ? 13. 13 ປີ. ແມ່ນ. ໂອ້ ສາວເທັດເດ? 16. 16 ປີ. ໂອ້ ໜ້າຮັກເດີທຸກຄົນ. ສາວແນງກະ 13 ປີ ສາວເທັດກະ 16 ປີທຸກຄົນ. ຄືສາວສຸກ 15 ປີ. ໂອ້ ເປັນເອື້ອຍເນາະ ເປັນເອື້ອຍ ເປັນເອື້ອຍສາວແນງເດີ. ສາວເທັດກະສູງນິດໜ້ອຍອາຍຸ. ຕອນນີ້ກະເຮົາກະຊິເມືອແລ້ວເນາະ. ແມ່ນ. ຕອນນີ້ສາວເທັດກັບສາວແນງຢາກກິນສົ້ມເດີທຸກຄົນ ກະຂໍກິນນຳລາວ. ໂອ້ ພວກເຂົາບໍ່ໃຫ້ກິນເລີຍທຸກຄົນ. ຕອນນີ້ກະສາວສຸກກະໄປນຳກັບສາວແນງກັບສາວເທັດເດີ. ເບິ່ງທຳມະຊາດທຸກຄົນ ມ່ວນຫຼາຍຢູ່ນີ້ທຸກຄົນ. ສາວເທັດຢາກກິນສົ້ມບໍ່ກັບສາວແນງ? ແນງກັບສາວເທັດຢາກກິນສົ້ມເດີ ແຕ່ບ່າວເທິງບໍ່ໃຫ້ກິນສົ້ມນຳກັນ. ປາດ ສະບາຍດີ ບໍ່ແມ່ນສາວເດີ ບ່າວເທິງເດີ. ຕອນນີ້ສາວສຸກກະຊິໄປຫາສາວເທັດຢູ່ເຮືອນເດີທຸກຄົນ. ຕອນນີ້ສາວສຸກກະຊິໄປເຮືອນສາວເທັດເນາະ. ເບິ່ງເຮືອນສາວສຸກກະສ່ຳນີ້ທຸກຄົນ. ໂອ້ ນີ້ເຮືອນໃຫຍ່ໆຄືເຂົາ. ໂອ້ ທຸກຄົນເອີຍ. ຕອນນີ້ສາວສຸກກະຊິພາທຸກຄົນໄປເບິ່ງເຮືອນສາວເທັດເດີທຸກຄົນ. ສາວເທັດເຮືອນ ຫຼືວ່າສາວເທັດກະຢູ່ເຮືອນ ຫຼືບໍ່ຢູ່ ສຸກບໍ່ຮູ້ຄືກັນທຸກຄົນ ແຕ່ກະໄປນຳກັນເດີ. ຕອນນີ້ສາວສຸກກະຊິລົງຈາກເຮືອນແລ້ວທຸກຄົນ. ນີ້ທຸກຄົນ ທຳມະຊາດຢູ່ບ້ານເຮົາກະງາມໆ ມ່ວນຫຼາຍທຸກຄົນ. ຫຼັງຈາກສາວສຸກ ສາວເທັດ ສາວແນງ ຖ່າຍຮູບນຳກັນ ຕອນນີ້ສາວສຸກກະເມືອເຮືອນ. ຕອນນີ້ສາວສຸກກະຊິຂຶ້ນເຮືອນສາວເທັດນຳກັນເດີທຸກຄົນ ວ່າສາວເທັດຢູ່ເຮືອນບໍ່ ຫຼືບໍ່ຢູ່ ສາວສຸກບໍ່ຮູ້ກັນທຸກຄົນ. ເພາະວ່າຕອນນັ້ນສາວສຸກກະມີວຽກເຮັດ ກະເລີຍສາວສຸກກະເມືອກ່ອນທຸກຄົນ. ຕອນນີ້ສຸກກະ ສາວເທັດຢູ່ເຮືອນບໍ່? ເບິ່ງທຸກຄົນ ຕອນນີ້ສາວສຸກກະຊິຂຶ້ນເຮືອນສາວເທັດເດີ. ເບິ່ງເຮືອນສາວເທັດກະມີແຕ່ສ່ຳນີ້ທຸກຄົນ ກະບໍ່ ໂອ້ ທຸກຄົນ ສາວເທັດຢູ່ເຮືອນອີ່ຫຼີເດ້. ສະບາຍດີສາວເທັດ. ສະບາຍດີ. ໂດຍ ເຮັດຫຍັງຢູ່ຕອນນີ້? ບໍ່ໄດ້ເຮັດຫຍັງ ຢູ່ເຮືອນ. ຢູ່ເຮືອນ. ເຈົ້າຢູ່ຜູ້ດຽວບໍ່? ແມ່ນ. ເຈົ້າບໍ່ໄດ້ຢ້ານບໍ່? ບໍ່. ຄິດວ່າສາວເທັດ ຕອນນີ້ສາວເທັດກະຢູ່ເຮືອນແລ້ວທຸກຄົນ. ສາວເທັດກະຢູ່ຜູ້ດຽວໃດ໋. ໂອ້ຍ ກະລະເບຍ ສາວເທັດກໍຢູ່ຜູ້ດຽວແຫຼະທຸກຄົນ ເພາະວ່າ ມີຜູ້ບ່າວແລ້ວບໍ່? ຍັງ. ຄິດວ່າມີຜູ້ບ່າວ ວ່າຜູ້ບ່າວຊິໄປຫຼິ້ນຢູ່ນີ້ແຫຼະທຸກຄົນ ບໍ່ມີໃຜມັກ. ແຕ່ສາວເທັດບອກວ່າບໍ່ມີຜູ້ບ່າວ ບໍ່ມີໃຜມັກເລີຍທຸກຄົນ. ໃຜໃຈດີກະມາເປັນແຟນໃຫ້ລາວແດ່ເດີ. ຕອນນີ້ລາວຍັງໂສດ ລາວຕ້ອງການແຟນເດີທຸກຄົນ. ເບິ່ງໜ້າຮັກອີ່ຫຼີເດ້ສາວເທັດ. ເຮືອນສາວເທັດກະມີແຕ່ຊ່ຳນີ້ທຸກຄົນ ບໍ່ມີເຮືອນໃຫຍ່ໆຄືຄົນອື່ນ. ນີ້ ເຮືອນກະນ້ອຍໆທຸກຄົນ ບໍ່ມີເຮືອນໃຫຍ່ໆ ກະຄືສຸກຄືກັນເດ້ທຸກຄົນ. ນີ້ສາວເທັດກະຍັງໜ້າຮັກທຸກຄົນ ແນມມາກະໜ້າຮັກເດ້ທຸກຄົນ. ໃຜເປັນແຟນກັບສາວເທັດຄືວາສະໜາທຸກຄົນ. ໂອ້ ໜ້າຮັກປານນີ້ ຂະໜາດສາວສຸກເປັນຜູ້ສາວຄືກັນກະຫຼົງຮັກເດ້ທຸກຄົນ. ສາວເທັດກະຊ່ຳນີ້ແຫຼະ ສັງອາເຊກະຫຼົງເຍະ ສາເຊຫຼົງເລີຍຍາວເອີຍ ເລະດົງເກເອີຍ ເຍະລົງເອີຍ ນາວເກມັກລຽວເອີຍ ເຮະກະເດດ. ຫຼັງຈາກສາວເທັດຢູ່ເຮືອນແລ້ວ ສາວເທັດຢາກໄປໃສ? ຢາກໄປຫຼິ້ນ. ຢາກໄປຫຼິ້ນ ໄປຫຼິ້ນຢູ່ໃສ? ໄປຫຼິ້ນຢູ່ເຮືອນໝູ່. ໄປຫຼິ້ນຢູ່ເຮືອນໝູ່. ແມ່ນ. ເຮືອນສາວນຽງແມ່ນບໍ່? ແມ່ນ. ໂອ້ ທຸກຄົນ ຕອນນີ້ສາວສຸກກະຊິໄປເຮືອນສາວນຽງອີກເດີທຸກຄົນ ເພາະວ່າເຮືອນສາວນຽງຍັງບໍ່ໄປ ຍັງບໍ່ໄປຈັກເທື່ອທຸກຄົນ. ຕອນນີ້ສາວສຸກກະຊິໄປເນາະ ເຮົາໄປນຳກັນເນາະ. ແມ່ນ. ໄປ ໄປເລີຍ ໄປນຳກັນເດີທຸກຄົນ. ຕອນນີ້ສາວສຸກກະຊິໄປເຮືອນສາວນຽງເດີທຸກຄົນ ເພາະສາວເທັດກະຊິພາສຸກໄປນຳກັນ. ສາວສຸກກະກັບສາວເທັດກະຊິໄປເຮືອນສາວນຽງເດີທຸກຄົນ ໄປນຳກັນເດີ. ໃຜສົນໃຈ ໃຜສົນໃຈ ໃຜສົນໃຈກະມາທັກຫາເດີ. ແຕ່ຕອນນີ້ສາວສຸກກັບສາວເທັດບໍ່ໄດ້ເຈີສາວນຽງທຸກຄົນ ຈັກສາວນຽງໄປໃສທຸກຄົນ. ຕອນນີ້ກະຊິໄປຫຼິ້ນໂທລະສັບອີກເດີທຸກຄົນ. ສາວເທັດບອກວ່າຊິຫຼິ້ນໂທລະສັບອີກ ຖ້າສາວນຽງຢູ່ເຮືອນກະມາຫຼິ້ນຢູ່ສາວນຽງ. ຕອນນີ້ກະສາວນຽງກະ ຈັກສາວນຽງໄປໃສທຸກຄົນ ບໍ່ຮູ້ຄືກັນແຫຼະ. ຕອນນີ້ກະມີແຕ່ສາວເທັດກັບສາວສຸກແຫຼະທຸກຄົນ ຢູ່ນີ້. ເບິ່ງທຸກຄົນ ແຄມແຊລະນອງກະມ່ວນຫຼາຍທຸກຄົນ. ທຳມະຊາດກະມ່ວນໆ ທຸກຄົນ ໃຜຢາກໄປກະໄປເດີ. ເບິ່ງທຸກຄົນ ຈຸນີ້ກະເຄີຍໃສ່ມອງທຸກຄົນ ເບິ່ງຄົນໃສ່ມອງເນາະ. ໂອ້ ທຸກຄົນ ປາຫຼາຍທຸກຄົນຢູ່ນີ້. ໂອ້ ມ່ວນຫຼາຍທຸກຄົນ. ຕອນນີ້ສາວສຸກກະຢູ່ແຄມເຊລະນອງເດີທຸກຄົນ ກະສາວສຸກກະຊິໄປຫາສາວອານຽງທຸກຄົນ ແຕ່ສາວສຸກກະບໍ່ພໍ້ກັບສາວນຽງທຸກຄົນ ຈັກສາວນຽງໄປໃສທຸກຄົນ ຈັກສາວນຽງໄປໃສທຸກຄົນ. ສາວສຸກກະບໍ່ຮູ້ຄືກັນເດ້ ແຕ່ສາວສຸກກະເຈີແຕ່ສາວເທັດທຸກຄົນ. ສາວເທັດກະຢູ່ເຮືອນ ແຕ່ສາວເທັດກະບອກວ່າຊິໄປຢູ່ເຮືອນສາວນຽງ ໄປຫຼິ້ນກັບສາວນຽງ ແຕ່ສຸດທ້າຍສາວນຽງຈັກໄປໃສ ສຸກກະບໍ່ຮູ້ຄືກັນທຸກຄົນ. ແຕ່ຕອນນີ້ສາວສຸກກະຢູ່ແຄມເຊລະນອງ ແຄມເຊລະນອງ ແຂວງສະຫວັນນະເຂດ ເມືອງນອງ ບ້ານຄຸນສີເດີທຸກຄົນ. ໃຜຢາກມາກະມາໄດ້ເດີ ບ້ານສາວສຸກເອງທຸກຄົນ. ມ່ວນຫຼາຍ ເບິ່ງທຸກຄົນ ແຄມເຊກະມ່ວນ ມ່ວນຫຼາຍທຸກຄົນ. ໂອ້ ຫຼັງຈາກສາວສຸກຖ່າຍສາວເທັດແລ້ວ ຕອນນີ້ສາວສຸກກະຊິປິດຄລິບກ່ອນເດີທຸກຄົນ. ຄລິບໜ້າພໍ້ກັນໃໝ່. ໃຜເຫັນຄລິບນີ້ແລ້ວກະຝາກກົດໄລກົດແຊເດີ ຝາກຕິດຕາມສຸກແດ່ເດີທຸກຄົນ. ຂອບໃຈ ສະບາຍດີ ບາຍບາຍ.